ໃນວັນທີ 19 ມັງກອນ 2026 ນີ້, ກຸ່ມບໍລິສັດໂຊກໄຊ ສົມໃຈນຶກ ຈຳກັດ ໄດ້ມອບເງິນໃຫ້ອົງການປົກຄອງແຂວງສາລະວັນ ເພື່ອປະກອບສ່ວນເຂົ້າໃສ່ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເຂດບ້ານບົວລະພາ, ບ້ານປາກເຊືອກນາຮັງ, ເມືອງຄົງເຊໂດນ, ແຂວງສາລະວັນ ທີ່ຍັງບໍ່ທັນສຳເລັດໃນການກໍ່ສ້າງ, ມີຈຳນວນເງິນທັງໝົດ 9 ຕື້ 900 ລ້ານກວ່າກີບ, ມອບໂດຍທ່ານ ໂຊກໄຊ ສົມໃຈນຶກ ປະທານກຸ່ມບໍລິສັດໂຊກໄຊ ສົມໃຈນຶກ ຈຳກັດ, ຮັບໂດຍທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງສາລະວັນ, ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ການມອບເງິນຊ່ວຍເຫຼືອໃນຄັ້ງນີ້, ຈຸດປະສົງກໍເພື່ອປະກອບສ່ວນເຂົ້າໃນການກໍ່ສ້າງຂົວຂ້າມນ້ຳເຊໂດນ ເຂດບ້ານບົວລະພາ, ບ້ານປາກເຊືອກນາຮັງ, ເມືອງຄົງເຊໂດນ, ແຂວງສາລະວັນ. ໂຄງການດັ່ງກ່າວແມ່ນໄດ້ເລີ່ມລົງມືກໍ່ສ້າງມາແຕ່ຕົ້ນປີ 2015. ຂົວດັ່ງກ່າວແມ່ນມີລວງຍາວ 210 ແມັດ, ລວງກວ້າງລວມທັງທາງຍ່າງສອງຂ້າງທາງ 12 ແມັດ, ເສັ້ນທາງເຂົ້າອອກຂົວມີຄວາມຍາວ 2,500 ແມັດ. ປັດຈຸບັນໄດ້ຈັດຕັ້ງປະຕິບັດການກໍ່ສ້າງສຳເລັດແລ້ວ 56 ກວ່າສ່ວນຮ້ອຍ ແລະ ວຽກທີ່ຍັງຄົງຄ້າງແມ່ນ 43 ສ່ວນຮ້ອຍ, ເຮັດໃຫ້ການຈັດຕັ້ງປະຕິບັດໂຄງການມີຄວາມຫຼ້າຊ້າແກ່ຍາວມາເຖິງປັດຈຸບັນ. ສຳລັບວຽກທີ່ຈະຕ້ອງໄດ້ສືບຕໍ່ດຳເນີນການກໍ່ສ້າງໃຫ້ສຳເລັດມີຄື ກໍ່ສ້າງເສັ້ນທາງປູຢາງສອງຊັ້ນເຂົ້າອອກຂົວ ຄວາມຍາວ 2,500 ແມັດ, ກວ້າງ 7 ແມັດ, ເທເບຕົງໜ້າຂົວ, ຕິດຕັ້ງຮາວພະນັກຂົວ, ວຽກງານລະບາຍນ້ຳ, ວຽກປ້ອງກັນກັນເຈື່ອນ, ວຽກອົງປະກອບຂອງທາງ ແລະ ວຽກເພີ່ມອື່ນໆອີກຈຳນວນໜຶ່ງ ແລະ ຄາດວ່າການກໍ່ສ້າງຂົວແຫ່ງດັ່ງກ່າວແມ່ນຈະໃຫ້ສຳເລັດໃນປີ 2026 ນີ້.